ນເຮືອນເຈົ້ານີ້ບໍ່ມີຫ້ອງນ້ຳແມ່ນບໍ່? ຢາກໄດ້ຢູ່ບໍ່ໃນຫ້ອງນ້ຳນະ? ຢາກໄດ້. ຢາກໄດ້ເນາະ. ຕອນນີ້ແມ່ເຈົ້າເສຍນະ ເຈົ້າກະເຫັນຢູ່ບໍ່ໜ້າອີ່ແມ່? ບໍ່ເຫັນ ບໍ່ຈື່ເລີຍ. ອໍ ບໍ່ຈື່ຮອດໜ້າແມ່ຊ້ຳໂຕເລີຍ ຫຼາຍໆຄົນ. ອັນນີ້ຄືໜໍ່ໄມ້ທີ່ອີ່ແມ່ສາວປລາຍມາຫາເດີທຸກຄົນ ເຫັນບໍ່? ໜໍ່ໄມ້ຫຍັງນີ້ສາວປລາຍ? ໜໍ່ໄມ້ບົງບໍ່? ຢາກຄືໜໍ່ໄມ້ບົງເນາະ ແມ່ນບໍ່? ໜໍ່ໄມ້ໄລ່. ໜໍ່ໄມ້ໄລ່ ຄືໃຫຍ່ແທ້ໜໍ່ໄມ້ໄລ່ເຈົ້າ? ໜໍ່ໄມ້ໄລ່ບໍ່? ເດ້ ງາມໆ ນັ້ນ ຄືແບບໜໍ່ໄມ້ບົງ. ສ່ຳນີ້ກໍສ່ຳຊິກິນແລ້ວທຸກຄົນເອີຍ ແກງ ຄັນມີເຄື່ອງປຸງຫຼາຍນີ້ກໍສ່ຳຊິແກງແລ້ວສ່ຳນີ້ນະ. ຜູ້ໃດແກງໜໍ່ໄມ້ສາວປລາຍ? ແມ່. ອີ່ແມ່. ອໍ ທຸກຄົນເອີຍ ຕອນນີ້ກໍຄືຕໍ່ຄລິບທີສອງ ເຈົ້າກໍແກງໜໍ່ໄມ້ບໍ່ເປັນ ແກງບໍ່ເປັນ. ເປັນແຕ່ບໍ່ແຊບ. ແຕ່ບໍ່ແຊບ. ເອີ ຄັນອີ່ແມ່ແກງນະແຊບ. ອີ່ແມ່ເຈົ້ານະໃສ່ຫຍັງແດ່ຄືວ່າແຊບ? ໃສ່ແປ້ງ. ໃສ່ແປ້ງນົວ ເກືອ. ເກືອ. ປາແດກ ປາແດກມີບໍ່? ປາແດກບໍ່ໄດ້ໃສ່. ທຸກຄົນເອີຍ ກໍຄືສາວປລາຍນີ້ ສາວປລາຍວ່າແກງບໍ່ເປັນທຸກຄົນເອີຍ ກະຊິໃຫ້ແມ່ແກງເນາະ. ແມ່ເຈົ້າກໍ ໂອ້ ໄປຫາໜໍ່ໄມ້ກະເພື່ອຊິມາເນາະ ໄປແຕ່ 10 ໂມງ ແລ້ວກະຫາກະມາຮອດເຮືອນ ຕອນນີ້ກະ 3 ໂມງກວ່າແລ້ວທຸກຄົນເອີຍ. ມີຫຍັງ? ໝາຄົບບໍ່? ອໍ ທຸກຄົນເອີຍ ກໍຄືໝາເຈົ້າບໍ່ສາວປລາຍ? ບໍ່ແມ່ນ ໝາຄົນໃນບ້ານນີ້ ແລ້ວກໍມາຢູ່ໃນເຮືອນເຈົ້າ. ໂອ້ ສະແດງວ່າສາວປລາຍນີ້ເປັນໂທດເດ້ເນາະ. ໝາຜູ້ໃດສາວປລາຍ? ໝາເຮືອນຂ້າງໆນີ້ບໍ່? ອໍ ມັນຄົບຜູ້ໃດລະ? ເຮືອນເຈົ້າ ຄົນໃນເຮືອນເຈົ້າມັນຄົບນະ. ອໍ ເປັນໂທດນຳແລ້ວບາດນີ້ ຕ້ອງໄດ້ສັກຢາເດີ. ບໍ່ໄດ້ສັກບໍ່? ເຈົ້າຕອນນັ້ນຢູ່ໃສ? ໝາຄົບນະ ບໍ່? ຢູ່ພຸ້ນ ຢູ່ໝ່ອງໃດ? ແຂນຫຼືວ່າຂາ? ບໍ່? ຢູ່ໝ່ອງຂາ. ເຈັບບໍ່? ເລືອດອອກບໍ່? ເລືອດອອກເລີຍ. ໂອ້ຍ ຈະສັກນະຈັກເຂັມອະ? ເຂັມໜຶ່ງ. ເຂົາວ່ານະ ຄັນຖືກໝາຄົບນີ້ບໍ່ໃຫ້ກາຍໜຶ່ງມື້ເດ້. ຖ້າກາຍໜຶ່ງມື້ນີ້ແລ້ວແຫຼະ ຄົນນະເປັນບ້າເດ້ ເຂົາວ່ານະ. ຄັນກາຍໜຶ່ງມື້ນະ ປະມານສອງສາມທິດກໍເປັນແຫຼະ. ຄົນໃນບ້ານຂ້ອຍນະ ຄົນໜຶ່ງໄດ້ສາວປລາຍ ຕາຍເດ້ ຕາຍເລີຍເດ້ ແບບວ່າໝາຄົບນີ້ແຫຼະ ໝາຄົບແລ້ວກະເຂົາເຈົ້າກະບໍ່ໄດ້ໄປສັກຢາ ກໍຄືປ່ອຍໄປຕາມທຳມະຊາດ ແລ້ວກະບໍ່ດົນ ປະມານເດືອນໜຶ່ງ ແລ້ວກະຕາຍເລີຍ. ແບບອັນລືດກວາຍລຸ້ນເກີດເດ້ ລຸ້ນລະເຈົ້າໂກຣເກີດ ກະຕອນເມື່ອຍ ອັນລືດກວາຍລຸ້ນເຈົ້າໂກຣເກີດປິງຫັ້ນ. ຄົນໃນໝູ່ບ້ານເຈົ້ານີ້ບໍ່ມີຫວາ ຜູ້ຕາຍຍ້ອນໝາຄົບ ບໍ່ມີ? ອໍ ຖ້າເຮົາບໍ່ໄດ້ສັກນີ້ເປັນອີ່ຫຼີເດ້ສາວປລາຍ ຂ້ອຍເຄີຍເຫັນແລ້ວເດ້ ປະມານສອງສາມທິດນີ້ ບໍ່ຮອດເດືອນນະ ເປັນໂລດ. ເປັນແລ້ວກະ ໂອ້ຍ ເຂົາສັກກະບໍ່ດີຄືນແລ້ວບາດນີ້ ເພາະວ່າບາດແຜ ຫຼືວ່າພະຍາດນະມັນຂະຫຍາຍແລ້ວເນາະ ມັນກໍບໍ່ດີ. ເຈົ້າລະດີແລ້ວທີ່ໄປສັກໄວ້. ເຂັມໜຶ່ງເທົ່າໃດສາວປລາຍ? 500,000. 500,000. ປ້າ ສັກຢູ່ເມືອງນີ້ບໍ່? ແມ່ນ. ເຂັມໜຶ່ງ 500,000. ບໍ່ໄດ້ສັກຢູ່ບ້ານເຈົ້າບໍ່? ບໍ່ມີ. ອ້າວ ສຸກສາລາບ້ານເຈົ້າເດ້? ເຂົາບອກວ່າບໍ່ມີ. ບໍ່ມີ ບໍ່ມີຢາຕົວນັ້ນເນາະ. ແມ່ນ. ກໍເລີຍມາສັກຢູ່ເມືອງ. ສັກຢູ່ເມືອງກໍເຂັມໜຶ່ງ 500,000 ສອງເຂັມກໍລ້ານໜຶ່ງເນາະ. ໂອ້ 500,000 500,000 ແຕ່ກີ້ເນາະ ສາວປລາຍເນາະ ຕອນເງິນຍັງບໍ່ທັນໄດ້ເຟີ້ ມັນກະສົມຄວນຫຼາຍແລ້ວທຸກຄົນເດີ. ຄືຕອນນີ້ເງິນເຟີ້ນະ ໂອ້ 4-5 ແສນນີ້ ເຂົ້າເມືອງນີ້ແປັບດຽວ. ເອົາ ຕອນນີ້ກະນ້ອງວ່າຖ້າອີ່ແມ່ແກງໜໍ່ໄມ້ ສ່ວນສາວໄລກະແກງໜໍ່ໄມ້ບໍ່ເປັນ. ໄປເບິ່ງແລ້ວແມ່ ແມ່ນໄຟດັບແລ້ວບໍ່? ແມ່ຈະຂຶ້ນແລ້ວ. ຈັກໜ່ອຍໄປຫາຫ້ອຍບໍ່? ໄປບໍ່? ໄປແລ້ວກະຮອດເຮືອນແລ້ວກະຕົ້ມເນາະ ຕົ້ມແລ້ວເຮັດແຈ່ວສົ້ມ ແລ້ວກະ ໂອ້ຍ ສຸດຍອດເລີຍ ກິນແຊບໆ. ອັນນີ້ຄືບັນຍາກາດຕອນແລງໆເດີທຸກຄົນເດີ ໃນໝູ່ບ້ານສາວໄລ. ງົວຫຼາຍເດ້ ງົວຫຼາຍທີ່ສຸດເລີຍໃນໝູ່ບ້ານສາວໄລນີ້. ແຕ່ເຮືອນສາວໄລນີ້ບໍ່ມີເນາະ ງົວເນາະ. ບໍ່ມີ. ເຂົາຄືປ່ອຍແບບຊີ້ນະ ມັນບໍ່ກິນບໍ່ແບບເຄື່ອງເຂົານະ? ກິນຄືກັນເນາະ. ເຂົາກໍປ່ອຍແບບຈັ່ງຊີ້ແຫຼະທຸກຄົນເດ້ ກໍຄືຕອນແລກນະເຂົາມັດເຂົ້າຄອກ ແຕ່ວ່າຕອນທ່ຽງໆນີ້ກໍປ່ອຍໃຫ້ມັນກິນໄປ. ບໍ່ສາວໄລ ເວລາເຈົ້າໄປຖ່າຍນີ້ ເຈົ້າໄປທາງໃດເຈົ້າ? ຮະ? ອັນນີ້ ເຂົ້າປ່າບໍ່? ເຂົ້າປ່າ. ໂອ້ ໃນເຮືອນເຈົ້ານີ້ບໍ່ມີຫ້ອງນ້ຳແມ່ນບໍ່? ເວລາຝົນຕົກເຮັດຈັ່ງໃດບາດນີ້? ຕ້ອງໄປແລ້ວເນາະ ເຂົ້າປ່າຄືເກົ່າ. ເຂົ້າປ່າຄືເກົ່າ. ໂອ້ ທັງຍຸງເນາະ ທັງໝູແດ່ ລຳບາກເດີທຸກຄົນເອີຍ. ສາວໄລນີ້ບໍ່ມີຫ້ອງນ້ຳເດີ. ຖ້າ FC ຄົນໃດຊິມາຢ້ຽມຢາມນ້ອງນີ້ ຄືບໍ່ມີຫ້ອງນ້ຳເດີທຸກຄົນ ເຫັນບໍ່? ອັນນີ້ເປັນອັນນ່າ ບ່ອນທີ່ອາບນ້ຳເນາະ. ກະນ້ຳນີ້ກະນ້ອງຕໍ່ມາແຕ່ເຮືອນພໍ່ເຖົ້າແມ່ເຖົ້າທຸກຄົນເລີຍ ກໍຄືໜ້າຈະແມ່ນທາງພຸ້ນນະ ເຮືອນແມ່ເຖົ້າເພິ່ນນະ. ອັນນີ້ຄືບ່ອນອາບນ້ຳແຫຼະ. ຖ້າວ່າຊິເຮັດຫ້ອງນ້ຳນີ້ທາງໃດ? ທາງຫຼັງ? ທາງໃດ? ທາງໃດກໍໄດ້. ອໍ ຄືຊິແມ່ນແບບທາງໜ້ານີ້ແຫຼະ ມັນດີເນາະ. ນີ້ທຸກຄົນ ນ້ອງວ່າບໍ່ມີຫ້ອງນ້ຳ ເຮັດຫ້ອງນ້ຳນີ້ແພງບໍ່ສາວໄລ? ແພງເນາະ ສີ່ຫ້າຫົກລ້ານພຸ້ນເນາະ. ຊື້ສັງກະສີແດ່ ສັງກະສີ ແລ້ວກະດິນບລັອກ ຊີມັງເນາະ ຫຼາຍ. ຄັນສົມມຸດວ່າມີ FC ຢາກເຮັດໃຫ້ນີ້ ຊິເອົາບໍ່? ເອົາເນາະ. ເຈົ້ານະຢາກໄດ້ຢູ່ບໍ່ ຊິເອົານະ? ບໍ່? ຢາກໄດ້ຢູ່ບໍ່ໃນຫ້ອງນ້ຳນະ? ຢາກໄດ້. ຢາກໄດ້ເນາະ. ກໍຄືໃນເຮືອນນ້ອງບໍ່ມີຫ້ອງນ້ຳເດີທຸກຄົນ ເວລາໄປໃສກະລຳບາກເນາະ. ເວລາແບບໄປຖ່າຍໜັກຖ່າຍເບົາທຸກຄົນເອີຍ ມັນກໍລຳບາກຫຼາຍ. ຖ້າວ່າມີຫ້ອງນ້ຳ ຍາມຝົນຕົກນີ້ກໍສະບາຍເນາະ ຝົນບໍ່ໄດ້ປຽກແລ້ວ ຖ້າຝົນຕົກ. ຄັນຈະໄປຖ່າຍນີ້ ຖືຄັນຮົ່ມບໍ່ ຫຼືຖືເສື້ອກັນຝົນ? ບໍ່ມີເສື້ອກັນຝົນ. ບໍ່ມີເລີຍ. ກໍຄືໄປປຽກເລີຍເນາະ ກໍຄັນຮົ່ມກໍບໍ່ມີ. ອ້າວ ທຸກຄົນເອີຍ ເຫັນບໍ່? ໜ້າສົງສານຫຼາຍທຸກຄົນ. ຄັນຮົ່ມກໍບໍ່ມີ ເສື້ອກັນຝົນກໍບໍ່ມີ. ເບິ່ງ ມີແຕ່ເອົາກະເປົານີ້ ຈະເອົາກະເປົານີ້ໄປເນາະ. ເສື້ອກັນຝົນກໍບໍ່ມີ ນ້ອງວ່າ ຄັນຝົນຕົກ ໂອ້ຍ ລຳບາກ. ຄືວ່າແຫຼະ ຊ່ວງນີ້ເປັນຊ່ວງລະດູຝົນຊ້ຳທຸກຄົນເອີຍ ຖ້າເຮົາບໍ່ໄປກໍບໍ່ໄດ້ເນາະ. ກໍຄືສຳຄັນທີ່ສຸດກໍຄືປວດຂີ້ປວດຍ່ຽວນັ້ນແຫຼະທຸກຄົນ ຖ້າເຮົາບໍ່ໄປກໍຄືບໍ່ໄດ້ ກົວຮອດຕິດຄຸກອີກ. ເອົາ ທຸກຄົນ FC ຄົນໃດໃຈດີກໍສາມາດທັກຫາບ່າວວົງທຸກຄົນເລີຍ. ນ້ອງວ່າຢາກໄດ້ຫ້ອງນ້ຳ ກໍຄືເຈົ້ານີ້ເປັນອັນນ່າ ລູກກຳພ້າເນາະ ສາວໄລເນາະ. ອີ່ແມ່ເຈົ້ານັ້ນເສຍແລ້ວເນາະ. ກໍຄືຕອນນີ້ສາວໄລກໍຢູ່ກັບອີ່ແມ່ຜູ້ທີສອງ ອີ່ແມ່ໃໝ່ເນາະ. ສ່ວນແມ່ເຈົ້າແທ້ໆກໍເສຍແລ້ວເນາະ. ຕອນນີ້ແມ່ເຈົ້າເສຍນະ ເຈົ້າກໍເຫັນຢູ່ບໍ່ໜ້າອີ່ແມ່? ບໍ່ເຫັນ ບໍ່ຈື່ເລີຍ. ອໍ ບໍ່ຈື່ຮອດໜ້າແມ່ຊ້ຳທຸກຄົນເລີຍ. ຫຼາຍໆຄົນກໍອາດບໍ່ຮູ້ວ່າສາວໄລເປັນລູກກຳພ້າ ແຕ່ວ່ານ້ອງກໍອາໄສຢູ່ກັບແມ່ຜູ້ທີສອງ ແມ່ໃໝ່ຂອງອີ່ພໍ່ເຈົ້າເນາະ. ເອົາ ທຸກຄົນໄດ້ເຫັນນ້ອງກໍໜ້າສົງສານຫຼາຍທຸກຄົນ. ໄປຖ່າຍແຕ່ລະເທື່ອນີ້ ຂ້ອຍກໍບໍ່ໄດ້ຖາມນ້ອງເລື່ອງນີ້ ແຕ່ວ່ານ້ອງນີ້ເປັນລູກກຳພ້າ ແຕ່ວ່າແມ່ຕອນນີ້ກໍຄືແມ່ຜູ້ທີສອງ ກໍຮັກສ່ຳແມ່ເຈົ້ານີ້ເນາະ. ແມ່ເຈົ້າຕອນນີ້ກໍຄືແບບໃຈດີເດ້ທຸກຄົນເອີຍ. ເວລາເຮົາມາເຮືອນມາຊານນີ້ ເພິ່ນກໍຫຍອກເຂົ້າໃຫ້ກິນ. ນີ້ ເຮືອນຄົວນ້ອງກໍຍັງບໍ່ທັນໄດ້ໄດ້ເດ້ທຸກຄົນເອີຍ. ນ້ອງວ່າຢາກເຮັດເຮືອນຄົວໃໝ່ ກໍຄືຈະອອກທາງລົດບ່າວວົງນີ້ແຫຼະ. ເສົາກໍມີແລ້ວຕອນນີ້ ແຕ່ວ່າຍັງບໍ່ທັນໄດ້ມີ ກໍຄືໄມ້ ແລ້ວກໍສັງກະສີເນາະ. ອີ່ແມ່ເຈົ້າໄປເຮັດງານຕອນນັ້ນນະ ໄດ້ເທົ່າໃດ? ບໍ່ມີ. ບໍ່ມີ. ບໍ່ມີເລີຍ. ຈັກເດືອນສາວໄຫຼ? ບໍ່ຮູ້. ກໍຄືມາແລ້ວກະ ເຫັນແມ່ມາແລ້ວກະແລ້ວເລີຍເນາະ. ບໍ່ຮູ້ວ່າຈັກເດືອນເລີຍ. ອັນນີ້ເດືອນຫຍັງນີ້ນະ ເດືອນນີ້ນະ? ວ່າສາວໄຫຼ ເດືອນຫຍັງເດືອນນີ້ນະ? ເດືອນ 6 ເດືອນ 6 ຫຼືວ່າເດືອນ 7? ເດືອນ 7. ເດືອນ 7 ແລ້ວເນາະ. ນ້ອງກະບໍ່ໄດ້ເຂົ້າໂຮງຮຽນເດີທຸກຄົນເອີຍ ແຕ່ນ້ອງກະເປັນຄົນສູ້ຊີວິດ ອີ່ຫຍັງກະຮຽນຮູ້ໄປ. ແຕ່ຜູ້ໃດຢາກທັກຫານ້ອງກໍຄືແບບຕ້ອງທັກສຽງເດີ. ຕອນນີ້ນະ ຍັງມີຢູ່ບໍ່ FC ທີ່ຄຸຍນຳເຈົ້າ? ບໍ່ມີເລີຍ. ອໍ ສະແດງວ່າ FC ນີ້ລືມເຈົ້າແລ້ວເນາະ ແມ່ນບໍ່? ລືມ. ບໍ່ມີຜູ້ໃດທັກຫາເລີຍ. ບໍ່ມີເນັດດົນແລ້ວ. ບໍ່ມີເນັດດົນແລ້ວ. ກໍຄືຫຼິ້ນຕອນນີ້ກໍຫຼິ້ນແບບບໍ່ໄດ້ໃຊ້ອິນເຕີເນັດ. ຕິກຕັອກ ເຟສບຸກກໍບໍ່ໄດ້ເນາະ ບໍ່ມີເນັດ. ມີແຕ່ເລື່ອນແຕ່ອັນເກົ່າຫັ້ນແຫຼະ. ໄປຢ້ຽມຢາມນ້ອງກະ ນ້ອງກະຄືເກົ່າເດີທຸກຄົນເດີ. FC ຄົນໃດຢາກສະໜັບສະໜູນນ້ອງ ຫຼືວ່າເຫັນອົກເຫັນໃຈນ້ອງ ກໍສາມາດຊ່ອຍໄດ້ເດີທຸກຄົນເດີ. ແຕ່ວ່າຂ້ອຍກະໄດ້ແຕ່ໃຫ້ FC ທຸກຄົນໄດ້ຮັບຊົມນີ້ແຫຼະ ບໍ່ມີຫຍັງທີ່ຈະໃຫ້ນ້ອງ. ມາຢ້ຽມມາຢາມນ້ອງແຕ່ລະເທື່ອກະຄືເຫັນນຳກັນນີ້ແຫຼະທຸກຄົນເອີຍ ບໍ່ມີຫຍັງ. ຂ້ອຍກະຜູ້ຕິດຕາມກະບໍ່ຫຼາຍ FC ກະບໍ່ຫຼາຍສະໜັບສະໜູນ. ຢາກຝາກໃຫ້ທຸກຄົນຊ່ອຍກັນທຸກຄົນເອີຍ. ຜູ້ໃດມີນ້ຳຈິດນ້ຳໃຈຢາກຊ່ອຍນ້ອງກະສາມາດຊ່ອຍໄດ້. ນ້ອງກະອີ່ຕົນສົງສານເຫັນລະທຸກຄົນເອີຍ. ເປັນອັນໃດ ເກືອແປ້ງນົວເຈົ້າຕອນນີ້ຍັງບໍ່? ເບິດແຕ່ດົນແລ້ວ. ຄືອ້າຍຝັ່ງໄທເພິ່ນຝາກຕອນນັ້ນກະໝົດແລ້ວບໍ່? ເບິດແລ້ວເນາະ. ເກືອຕອນນັ້ນກະດີໃຈນຳສາວໄບຣທີ່ໄດ້ເສື້ອຜ້າ ແລ້ວກະເກືອແປ້ງນົວ ແລ້ວກະຂອງກິນ. ຕອນນັ້ນກະພໍໄດ້ມີເນາະ ສາວໄບຣເນາະ. ອ້າຍເພິ່ນຝາກກະໄດ້ປະມານຢູ່ເດືອນໜຶ່ງເນາະ ໃຊ້ເນາະ ມັນກະເບິດ ເກືອແປ້ງນົວ. ເພາະວ່າມັນບໍ່ມີບ່ອນໃດທີ່ຈະຫາເງິນ ນອກຈາກໄປເຮັດງານຢູ່ໃນເມືອງເນາະ. ຄັນສົມມຸດວ່າ FC ຢາກໃຫ້ເຈົ້າໄປເຮັດງານນີ້ ເຈົ້າຊິໄປບໍ່? ບໍ່ຮູ້. ບໍ່ຢາກໄປ ຫຼືວ່າບໍ່ຮູ້? ຢາກ ຢາກໄປ ແຕ່ວ່າບໍ່ມີເງິນບໍ່ ຫຼືວ່າແນວໃດ? ບໍ່ມີເງິນຊິຈ້າງຄ່າລົດ. ອໍ ຄັນສົມມຸດວ່າເພິ່ນໃຫ້ນີ້ ເຈົ້າຊິໄປຫຼືວ່າ? ອ້າຍຖາມເຈົ້າຕົງໆ. ຮະ? ບໍ່ຮູ້ຄືກັນ. ອ້າວ ສະແດງວ່າເຈົ້ານີ້ບໍ່ຢາກໄປແລ້ວ. ເຈົ້າຍັງບໍ່ຢາກໄປ ກໍຄືຄິດຮອດອີ່ແມ່ບໍ່? ບໍ່ມີຜູ້ໃດຊ່ວຍວຽກອີ່ແມ່. ນ້ອງວ່າຍັງຕັດສິນໃຈບໍ່ໄດ້ທຸກຄົນ. ກໍຄືໝູ່ເຈົ້າ ສາວຊິວ ສາວຊາວກໍໄປໝົດແລ້ວເນາະ ເຫຼືອແຕ່ນ້ອງຜູ້ດຽວ. ຕອນນັ້ນກໍນ້ອງວ່າຢາກໄປແຫຼະ ແຕ່ວ່າເປັນໄຂ້ກ່ອນ. ນ້ອງກໍເປັນໄຂ້ກ່ອນ ສຸດທ້າຍກໍຢູ່ເຮືອນຄືເກົ່າ. ເອົາ ອີ່ແມ່ເພິ່ນທາງຫຼັງກໍຄືແຕ່ງຢູ່ຜູ້ກິນ. ສຸກແລ້ວບໍ່ເຂົ້າເຈົ້ານະ? ກິນໄປເລີຍ. ເອົາ ໄປຊ່ວຍເຂົາແລ້ວໄໝ? ດຽວຈັກໜ້ອຍທຸກຄົນກະຊິພາ ນ້ອງວ່າຊິພາຂ້ອຍນະໄປຫາຫອຍທຸກຄົນ ຫອຍປາກກວ້າງ ຫອຍສາລີ. ອອກແລ້ວເນາະ ຄັນຝົນຕົກເນາະ. ໄກບໍ່ ບ່ອນໄປຫານະ? ບໍ່ໄດ້ໄກ. ເອົາ ກະຝາກເຖິງ FC ທຸກຄົນ ໄປຮັບຊົມນຳກັນທຸກຄົນ ວ່າຊິໄດ້ຫອຍຫຼືບໍ່. ໄປກັບນ້ອງສາວເພິ່ນ ແລ້ວກະໄປກັບສາວໄບຣສອງຄົນ. ຖ້າໄປສອງຕໍ່ສອງມັນກະຊິບໍ່ຄືລະທຸກຄົນເອີຍ. ນີ້ບໍ່ແມ່ນຜູ້ບ່າວຜູ້ສາວ ເປັນເຮືອນຊານຂອງນ້ອງກໍສ່ຳນີ້ແຫຼະທຸກຄົນເອີຍ. ຄັນຝົນຕົກນີ້ຄືຊິຮົ່ວເນາະ ນີ້ແມ່ນບໍ່? ປຽກເທົ່ານີ້ເນາະ ປຽກເບິດແລ້ວ ຮອດເຂົ້າໃນພຸ້ນ. ອໍ ພີ່ນ້ອງເອີຍ ເຮືອນຊານແບບດັ້ງເດີມ ຄືແບບຈັ່ງຊີ້ແຫຼະ ຄືເອົາຜ້າກະແຕະມາແອ້ມ ຖ້າບ່ອນໃດແປ້ນມັນບໍ່ຄົບພີ່ນ້ອງ. ຕອນນີ້ນ້ອງກະຊິຊ່ວຍເຂົ້າເດີທຸກຄົນ. ອັນນີ້ເປັນຫ້ອງນອນຂອງສາວໄບຣທຸກຄົນ ເຫັນບໍ່ນີ້? ຈະເປັນຫ້ອງນອນຂອງນ້ອງເດ້ ເປັນຫ້ອງນອນຂອງສາວໂສດທຸກຄົນ ກໍຈະເປັນແບບຊີ້ແຫຼະ ເຫັນບໍ່? ທາງນີ້ກໍຄືຈະເປັນພໍ່ແມ່ມານອນ. ເອົາ ຕອນນີ້ນ້ອງຊອຍເຂົ້າແລ້ວທຸກຄົນເດີ. ເຈົ້ານັ້ນຍັງບໍ່ທັນໄດ້ກິນເຂົ້າເຊົ້າບໍ່ ຫຼືວ່າເຂົ້າທ່ຽງ? ເຂົ້າທ່ຽງຫຼືວ່າເຂົ້າເຊົ້າ? ເຂົ້າທ່ຽງ. ອໍ ບໍ່ມີອາຫານກິນ ນ້ອງກໍເລີຍຖ້າອີ່ແມ່ເພິ່ນມາແຕ່ໄປຫາໜໍ່ໄມ້. ເອົາ ທຸກຄົນເອີຍ ເບິ່ງ ເຂົ້າກໍຫຼາຍແທ້ ສັບຫຼາຍ. ຫຶ ຄືຫຼາຍແທ້ ເຈົ້າມາເຂົ້າຕອນແລງນະ. ໝົດບໍ່ຊ່ຳນີ້ນະ? ບໍ່ໝົດ. ທຸກຄົນເອີຍ ຄົນໜ້ອຍດຽວພັດມາເຂົ້າຫຼາຍ. ນີ້ພໍ່ເຈົ້າຍັງບໍ່ທັນໄດ້ມາເນາະ ປານນີ້ເນາະ. 6 ໂມງ 6 ໂມງພຸ້ນລາວມາ. ປ້າ ພີ່ນ້ອງເອີຍ 6 ໂມງ 7 ໂມງ. ເບິ່ງຕິບເຂົ້າຂອງນ້ອງບັກໃຫຍ່ພີ່ນ້ອງ. ເຂົ້າຂອງນ້ອງກະຂາວໆ ທຸກຄົນ ສຸກກະປະມານຢູ່ 30 ນາທີ ຫຼືວ່າ 40 ນາທີ ບໍ່ຮອດຊົ່ວໂມງຊ້ຳ ສຸກແລ້ວ. ຄັນລົມແບບບໍ່ມາທາງນີ້ຄືຊິສຸກໄວເນາະ ແຕ່ອັນນີ້ລົມມັນມາທາງນັ້ນ ມັນພັດອັນນ່າໄຟຕະຫຼອດ ໄຟມັນກະບໍ່ຢາກຖືກກັບໝໍ້ເຂົ້າ. ມື້ນີ້ພັດລົມແຮງຊ້ຳ. ນີ້ແຫຼະທຸກຄົນເອີຍ ວິຖີຊີວິດຊາວລາວ ຕ້ອງຂະຫຍັນແບບຊີ້ທຸກຄົນ. ກໍຄືອີ່ແມ່ເພິ່ນກໍແກງໜໍ່ໄມ້ ແບ່ງໜ້າທີ່ກັນເຮັດເນາະ. ເຈົ້າແກງປານີ້ແກງເປັນຫວາ? ເປັນ. ແຕ່ແກງໜໍ່ໄມ້ນີ້ແກງບໍ່ເປັນ. ນ້ອງວ່າແກງໜໍ່ໄມ້ບໍ່ເປັນ. ຂ້ອຍລະຍອມແຫຼະອ້າຍເອີຍ ແກງໜໍ່ໄມ້ບໍ່ເປັນ ໃຫ້ອີ່ແມ່ແກງ. ເຂົ້າກໍຂາວໆເດີທຸກຄົນ. ນີ້ ຜູ້ໃດມັກກິນເຂົ້າຮ້ອນກໍໜ້າຈະມັກແຫຼະທຸກຄົນ. ຂ້ອຍນະບໍ່ມັກກິນເຂົ້າຮ້ອນ ມັກກິນເຂົ້າເຢັນໆ ເພາະມັນບໍ່ຮ້ອນປານໃດ. ເອົາ ໃສ່ຕິບບາດນີ້. ໂອ້ ຕິບເຂົ້າສາວອາໄປເດີທຸກຄົນ ມາເບິ່ງນຳກັນນີ້. ມາຫຍັງກັດນີ້ສາວອາໄປ? ມາຫຍັງກັດນີ້? ຮະ? ເບິດເລີຍພີ່ນ້ອງເອີຍ ເບິ່ງຕິບເຂົ້າສາວອາໄປນີ້. ຕິບນີ້ນະເບິດເລີຍນີ້ ຈັກມາຫຍັງກັດນີ້. ທາງນີ້ກໍແມ່ນເບິດນີ້ ເຫັນບໍ່ນີ້? ຈັກແມ່ນໜູ ຈັກແມ່ນຜີສັງ ຫຼືວ່າແມວບໍ່ມາກັດ. ແບ່ງສອງຕິບບໍ່? ເອົາສອງຕິບ ເອົາ. ຮຽບຮ້ອຍ ຕິບທີໜຶ່ງ ຕິບທີສອງກໍຄືຈະປັ້ນໝົດເລີຍ ແລ້ວກໍຈະໃສ່ຕິບໃຫຍ່. ດຽວນ້ອງກໍຊິພາ FC ທຸກຄົນໄປຫາຫອຍອີກທຸກຄົນ ຫອຍເຊີຣີ ໄປຫາແຖວທົ່ງນາ. ຕອນນັ້ນນ້ອງວ່າ ນ້ອງສາວຫຍັງເກາະ ສາວໄປ ສາວໄປ ນ້ອງຂອງສາວອາໄປນີ້ແຫຼະທຸກຄົນ ແລ້ວກະໄປຫາຫອຍໄດ້ຫຼາຍ. ດຽວເຮົາຊິໄປຫາເບິ່ງວ່າຊິໄດ້ຫຼາຍຫຼືບໍ່. ໂອ້ ຮຽບຮ້ອຍ ຕອນນີ້ເສັດພາລະກິດຂອງນ້ອງ. ຫຼັງຈາກສວຍແລ້ວກໍຕ້ອງເກັບເປັນລະບຽບຄືເກົ່າທຸກຄົນເລີຍ. ນີ້ເຫັນບໍ່? ຮຽບຮ້ອຍ. ຕອນນີ້ແມ່ເພິ່ນກໍແກງໜໍ່ໄມ້ໄດ໋ ເຫັນບໍ່? ແມ່ເພິ່ນກໍຄ້າງໝໍ້ແລ້ວກໍຊິແກງໜໍ່ໄມ້. ເຫັນບໍ່? ຊຸດນີ້ຄືເອົາໄວ້ ອັນນ່າ ອີ່ຫຍັງເກາະ ເອີ້ນກະເປົາ. ອັນນີ້ຄືເອົາໄວ້ໄມ້ກະດາມ. ມາເດີ ມາເດີທຸກຄົນ ນີ້ອາຫານແກງໜໍ່ໄມ້ ແກງໜໍ່ໄມ້ໃສ່ກັບຜັກຂະເດີທຸກຄົນເດີ. ມາ FC ມາກິນນຳກັນເດີທຸກຄົນເດີ. ໃຜຢາກມາເດີ ລອງເບິ່ງສີມືອີ່ແມ່ສາວໄປເນາະ. ເຂົ້າກະກຳລັງຮ້ອນໆເດີທຸກຄົນ. ອັນນີ້ຄືແກງແບບບ້ານໆ ເຫັນບໍ່ທຸກຄົນ? ໃສ່ແຕ່ເກືອແປ້ງນົວ ແລ້ວກະໃສ່ເຂົ້າເບືອນຳ ມີແຕ່ຜັກອີ່ຕູ່ ສ່ຳນັ້ນແຫຼະທຸກຄົນ. ກິນແກງໜໍ່ໄມ້ແບບ ຄືແບບສະໄໝດັ້ງເດີມເລີຍທຸກຄົນ. ແຕ່ວ່າກະເຄີຍກິນແລ້ວມັນກະແຊບ ແຕ່ວ່າບໍ່ເຄີຍກິນ ໂອ້ຍ ທຸກຄົນເອີຍ ມາເບິ່ງນຳກັນ. ມັນກະຊິບໍ່ແຊບແຫຼະ ຖ້າຜູ້ໃດບໍ່ເຄີຍກິນແກງໜໍ່ໄມ້ແບບຊີ້ ທຸກຄົນເອີຍ. ມາກິນນຳກັນ. ຂະໜາດທຸກຄົນ ແຊບ ແຊບ. ກິນໄດ້ແມ່ສະບາຍ. ອັນເຈົ້າແກງນີ້ແຊບກວ່ານີ້ເນາະ. ວ່າແຊບບໍ່ເຈົ້າແກງ? ນ້ອງວ່າແກງໜໍ່ໄມ້ບໍ່ເປັນ ແຕ່ວ່າເຮັດກິນນີ້ເປັນ. ແຕ່ງ ຂົ້ວປາບໍ່ ຫຼືວ່າເອາະປາ ຫຼືວ່າແກງປາ ນ້ອງແກງເປັນ. ດຽວກ່ອນ. ມາກິນນຳກັນ FC ທຸກຄົນ. ດົນແລ້ວບໍ່ໄດ້ກິນອັນນ່າ ແກງໜໍ່ໄມ້ ແກງໜໍ່ໄມ້ແຊບໆ ແກງແບບບ້ານໆເຮົາ ກໍຄືແກງແບບບໍ່ມີປາແດກເດ້ທຸກຄົນເດ້. ບໍ່ໄດ້ໃສ່ປາແດກ ເບິ່ງ ໃສ່ແຕ່ຜັກຂະ. ແຊບ ແຊບ.